ການປ່ຽນແປງເປັນສິ່ງທີ່ມະນຸດທົນໄດ້ຍາກ. ສະບາຍດີປີໃໝ່ ຄ.ສ. 2015. ມີຫຼາຍຄົນອາດຈະບໍ່ສົນໃຈເລື່ອງເວລາ, ແຕ່ກໍມີຄົນຈຳນວນບໍ່ນ້ອຍທີ່ສົນໃຈເລື່ອງວັນ, ເດືອນ ແລະ ປີ. ບາງຄົນອາດຈະຕົກໃຈວ່າ ຫື ຜ່ານໄປອີກໜຶ່ງປີແລ້ວຫວາ? ເຖິງແນວໃດກໍຕາມ, ຂໍໃຫ້ທຸກຄົນຈົ່ງຈັດການກັບເວລາຂອງຕົນໃຫ້ດີ, ໃຫ້ມີຄຸນຄ່າ. ເພາະເວລາບໍ່ລໍຖ້າຜູ້ໃດ. ສຳລັບມື້ນີ້, ຂ້າພະເຈົ້າມີແນວຄິດການດຳເນີນຊີວິດເລັກໆນ້ອຍໆມາຝາກບັນດາທ່ານ, ໂດຍສະເພາະເມື່ອປີເກົ່າຜ່ານໄປ, ປີໃໝ່ກໍເຂົ້າມາແທນຈັ່ງຊີ້. ຫຼາຍໆຄົນມັກຖາມຕົວເອງວ່າ ໜຶ່ງປີຜ່ານໄປເປັນຫຍັງເຮົາບໍ່ມີຄວາມສຸກເລີຍ? ທັງໆທີ່ວ່າເງິນທອງຂອງໃຊ້ກໍມີພຽງພໍ, ແຕ່ກໍຍັງຮູ້ສຶກວ່າຕົວເອງບໍ່ມີຄວາມສຸກຢູ່ເລີຍ. ບາງຄົນກໍຈົ່ມວ່າປີທີ່ຜ່ານມາມີແຕ່ຄວາມຜິດພາດ, ຄວາມລົ້ມເຫຼວ ຫຼື ບັນຫາຕ່າງໆທີ່ເຮັດໃຫ້ເຮົາເປັນທຸກຂ້າມວັນ, ຂ້າມຄືນ ແລະ ຂ້າມມາຈົນຮອດປີໃໝ່. ຖ້າໃຜເປັນລັກສະນະດັ່ງທີ່ກ່າວມາຊ້ຳໆ ແລະ ກຳລັງຫາວິທີແກ້ໄຂຢູ່, ໃຫ້ທ່ານລອງສ້າງຮູບແບບຄວາມຄິດໃໝ່ເບິ່ງ. ທີ່ຜ່ານມາເຮົາພົບແຕ່ຄວາມທຸກຊ້ຳໆ, ພົບແຕ່ຄວາມຜິດພາດມາຊ້ຳໆ, ພົບຄວາມລົ້ມເຫຼວມາຊ້ຳໆ, ເປັນຫຍັງນໍ? ເປັນເພາະເຮົາຄິດແບບເກົ່າໆ ຊ້ຳໆ ແມ່ນບໍ່? ຜົນກໍເລີຍອອກມາຊ້ຳໆ. ປີໃໝ່ນີ້ ມາຢຸດຄິດສິ່ງທີ່ເຮັດໃຫ້ຊີວິດເຮົາບໍ່ຈະເລີນງອກງາມດີບໍ່? ແລ້ວຫັນມາສ້າງຄວາມຄິດແບບໃໝ່. ຖ້າເຮົາຍັງຄິດຜິດພາດຊ້ຳໆ, ຊີວິດພົບແຕ່ຄວາມທຸກຊ້ຳໆ, ສິ່ງເຫຼົ່ານີ້ແຫຼະທີ່ຈະຄ່ອຍໄປສະສົມຢູ່ໃນຈິດໃຕ້ສຳນຶກຂອງທ່ານ, ເຮັດໃຫ້ພະລັງຂອງຄວາມສຸກ, ພະລັງຂອງຄວາມສຳເລັດຫຼຸດນ້ອຍຖອຍລົງໄປເລື້ອຍໆ. ເອົາລະ, ມາຮອດນີ້ຫຼາຍໆຄົນອາດຈະສົງໄສແລ້ວວ່າ ຈະສ້າງຄວາມຄິດຮູບແບບໃໝ່ແນວໃດ? ກ່ອນອື່ນ, ຂ້າພະເຈົ້າຂໍບອກກ່ອນວ່າ ການສ້າງຄວາມຄິດຮູບແບບໃໝ່ ບໍ່ໄດ້ໝາຍຄວາມວ່າໃຫ້ທ່ານໄປປ່ຽນອາຊີບການງານໃໝ່. ຫຼາຍສິ່ງຫຼາຍຢ່າງທີ່ເຮົາມີຢູ່ ມັນອາດດີຢູ່ແລ້ວ, ແຕ່ເຮົາອາດເບິ່ງບໍ່ເຫັນ ຫຼືວ່າອາດບໍ່ໄດ້ໃສ່ໃຈດ້ານດີຂອງມັນເອງ. ຂ້າພະເຈົ້າບໍ່ຢາກໃຊ້ຄຳວ່າ ປ່ຽນທັດສະນະຄະຕິໃໝ່ ຫຼື ປ່ຽນມຸມມອງໃໝ່, ເພາະມະນຸດສ່ວນຫຼາຍບໍ່ມັກການປ່ຽນແປງ. ດັ່ງນັ້ນ, ຂ້າພະເຈົ້າຈຶ່ງຢາກຊັກຊວນບັນດາທ່ານທັງຫຼາຍ ຫັນມາສ້າງຄວາມຄິດຮູບແບບໃໝ່ດ້ວຍຫຼັກການເບື້ອງຕົ້ນສາມປະການດັ່ງນີ້. ໜຶ່ງ, ໃຫ້ໃສ່ໃຈສິ່ງທີ່ງົດງາມ, ຄວາມດີງາມຂອງຜູ້ອື່ນ ແລະ ສິ່ງທີ່ກຳລັງເປັນໄປດ້ວຍດີ. ເພື່ອສ້າງພະລັງແຮງບັນດານໃຈຢູ່ໃນຄວາມຄິດ ແລ້ວສະແດງອອກມາດ້ວຍການກະທຳທີ່ສວຍງາມ. ສອງ, ສະຫຼາດໃນການຕີຄວາມໝາຍ. ເຊັ່ນ, ເມື່ອພົບກັບອຸປະສັກຕ່າງໆ, ໄດ້ຍິນ ຫຼື ໄດ້ເຫັນເລື່ອງລາວຕ່າງໆ, ກໍໃຫ້ຕີຄວາມໝາຍໄປໃນທິດທາງທີ່ດີ ຫຼື ຄິດບວກນັ້ນເອງ. ແນ່ນອນວ່າຄົນເຮົາບໍ່ມີໃຜສົມບູນແບບ, ທຸກຄົນເຄີຍຜິດພາດມາທັງນັ້ນ. ແຕ່ຄົນສ່ວນຫຼາຍກໍເຮັດດີທີ່ສຸດເພື່ອຊີວິດທີ່ດີງາມຂອງຕົນນັ້ນເອງ. ສາມ, ຄວາມຊົງຈຳ. ຈົ່ງປ່ອຍໃຫ້ຈິດໃຈໄດ້ສຳຜັດເຖິງເລື່ອງລາວດີໆໃນອະດີດແດ່ ເພື່ອເປັນຂວັນ ແລະ ກຳລັງໃຈໃນການສູ້ຕໍ່ໄປ. ແນ່ນອນວ່າໃນອະດີດຍ່ອມມີສິ່ງທີ່ບໍ່ດີເກີດຂຶ້ນແດ່. ແຕ່ເຖິງເວລາແລ້ວແມ່ນບໍ່ທີ່ຈະຖິ້ມມັນໄວ້ຂ້າງຫຼັງ ແລ້ວກ້າວເດີນຕໍ່ໄປເພື່ອສ້າງຊີວິດທີ່ມີຄວາມສຸກຢູ່ໃນປັດຈຸບັນ? ມີນັກຈິດວິທະຍາທ່ານໜຶ່ງຊື່ວ່າ ໄບຣອັນ ທ່ານກ່າວວ່າ, ອະນາຄົດຂອງເຮົາຖືກກຳນົດດ້ວຍຄວາມຄິດຂອງເຮົາເອງ, ເຊິ່ງຈະເຫັນໄດ້ວ່າຄວາມຄິດມີພະລັງ, ມີອິດທິພົນຕໍ່ຊີວິດເຮົາສ່ຳໃດ. ຈະສຸກ ຫຼື ຈະທຸກ, ຈະສຳເລັດ ຫຼື ລົ້ມເຫຼວ ກໍຢູ່ນຳຄວາມຄິດຂອງເຮົານັ້ນເອງ. ສຸດທ້າຍນີ້, ຂ້າພະເຈົ້າຂໍອວຍໄຊໃຫ້ພອນໃຫ້ທຸກທ່ານ ຈົ່ງມີແຕ່ຄວາມສຸກ, ຄວາມຈະເລີນງອກງາມໃນໜ້າທີ່ການງານທຸກໆດ້ານ. ຄິດຫວັງສິ່ງໃດທີ່ປະກອບໄປດ້ວຍຄຸນງາມຄວາມດີ, ກໍຂໍໃຫ້ສົມຫວັງດັ່ງປາດຖະໜາທຸກໆປະການ. ມີອາຍຸ, ມີວັນນະ, ມີສຸຂະພະລະນາໄມທີ່ແຂງແຮງ ຕະຫຼອດປີໃໝ່ 2015 ແລະ ຕະຫຼອດໄປເດີ້. ສະບາຍດີ.